ຂ່າວດ່ວນ, ລົດສະແຕັກຂົນສົ່ງນ້ຳມັນແລ່ນລັດລົງເຫວຢູ່ທີ່ເມືອງນານ ແຂວງຫຼວງພະບາງ, ໄຟໄໝ້ລຸກຖ້ວມ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ, ມາພົບມາພໍ້ກັບຂ້ອຍໃນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານຈາກຊ່ອງຄວາມເຊື່ອ ທ່ານຜູ້ຊົມ. ເລື່ອງລາວໃນຄລິບນີ້ເປັນເລື່ອງລາວທີ່ປະລະໄປຈາກສົງຄາມຊາຍແດນລະຫວ່າງລາວກັບກຸ່ມກ້ອນກຳລັງບໍ່ຊາບຝ່າຍໄປສາກ່ອນ. ຄລິບນີ້ກັບຄືນມາສູ່ເລື່ອງປົກກະຕິ, ເລື່ອງວຽກບ້ານການເມືອງທີ່ມັນເກີດຂຶ້ນ, ເຫດການຕ່າງໆທີ່ເກີດຂຶ້ນ, ບໍ່ວ່າຈະຢູ່ລາວໃຕ້ ລາວເໜືອ, ຕັ້ງແຕ່ຊາຍແດນຈີນ ຢັນຮອດລີຜີຄອນພະເພັງ, ກໍຈະເອົາມາເລົ່າມາເວົ້າສູ່ FC ທ່ານຜູ້ຟັງໄດ້ຮັບຊົມໄດ້ຮັບຟັງພ້ອມໆກັນ. ເລື່ອງລາວຂອງຄລິບນີ້ມາພົບມາພໍ້ກັນໃນຊ່ວງສາຍໆ ບ່າຍໆ, ເປັນການໃຊ້ລົດໃຊ້ຖະໜົນຕ້ອງມີ ເຂົາເອີ້ນວ່າມີສະຕິລະມັດລະວັງໂຕ. ເສັ້ນທາງຫຼັກໆທີ່ຂຶ້ນສູ່ໄປພາກເໜືອ ມີສອງຈຸດເທົ່ານັ້ນທີ່ເກີດປະເດັນຮ້ອນແຮງໃນຊ່ວງຕັ້ງແຕ່ກ່ອນປີໃໝ່ ຈົນມາຮອດປັດຈຸບັນນີ້, ສອງເສັ້ນທາງຫຼັກໆນີ້ກະສ້າງບັນຫາໃຫ້ກັບບັນດາຜູ້ໃຊ້ລົດ ຜູ້ໃຊ້ຖະໜົນມາຕະຫຼອດໄລຍະ 2-3 ເດືອນ, ບໍ່ວ່າຈະເປັນພູເກົ້າຫຼັກ. ພູເກົ້າຫຼັກນີ້ ຂ່າວຮ້ອນແຮງຊົບເຊົາໄປແດ່ຈັກອາທິດສອງອາທິດ, ປັດຈຸບັນນີ້ກັບຄືນເຂົ້າມາອີກທາງເມືອງນານ. ຖ້າຜູ້ໃດຈະໄປຫຼວງພະບາງ, ຖ້າໃຊ້ເສັ້ນທາງມາຈາກໄຊຍະບູລີ, ຕ້ອງໄດ້ຜ່ານພູນີ້. ພູນີ້ມີຊື່ສຽງໂດ່ງດັງມາກ່ອນພູເກົ້າຫຼັກຕັ້ງຫຼາຍສິບປີ. ຊື່ວ່າພູສະແກນ. ຜູ້ໃດໃຊ້ລົດໃຊ້ຖະໜົນທາງນີ້, ໂດຍສະເພາະໂຊເຟີຂັບລົດໂດຍສານ, ບໍ່ວ່າຈະເປັນລົດສອງແຖວ, ລົດເມຈາກຫຼວງພະບາງລົງສູ່ໄຊຍະບູລີ, ກໍຈະຕ້ອງໄດ້ຜ່ານພູນີ້ ແລະ ເປັນການຮູ້ຈັກກັນດີ. ບັນດາໂຊເຟີລົດບັນທຸກຫຼາຍຄັນເບຣກແຕກ, ກົງຫຼຸດ, ແລ່ນລັດລົງໂຄ້ງຢູ່ທີ່ພູນີ້ຕະຫຼອດ. ເຂົາເອີ້ນວ່າພູສະແກນ. ຕອນຂ້ອຍເປັນຄົນຍັງນ້ອຍໆ ອາຍຸນ້ອຍປະມານ 6-7 ປີ, ພໍ່ຂ້ອຍແລ່ນລົດສອງແຖວ, ແລ່ນລົດຄິວຈາກຫຼວງພະບາງໄປຫາເມືອງນານ, ກໍໄດ້ຍິນຄຳຊ່າລືເນາະ, ໄດ້ຍິນ ເຂົາເອີ້ນວ່າຄວາມເກັ່ງກ້າ, ຄວາມຫ້ຽນຂອງພູໂຕນີ້ມາຕະຫຼອດເວລາເນາະ, ຈົນເຮັດໃຫ້ຕອນຂ້ອຍໃຫຍ່, ຂ້ອຍກໍໄດ້ມີໂອກາດໄດ້ໄປເມືອງນານ, ໄປໄຊຍະບູລີໂດຍການຂີ່ລົດຈັກໄປ, ກໍໄດ້ໄປເຫັນພູໂຕນີ້. ຖ້າເບິ່ງຕາມຜິວເຜີນແລ້ວ, ມັນກໍບໍ່ມີຫຍັງ, ບໍ່ມີບັນຫາຫຍັງ. ເວລາເຮົາຂີ່ລົດຈັກໄປ, ພູຊັນກໍຄືວ່າບໍ່ຊັນ, ແຕ່ເວລາເຮົາລົງລົດ, ຢຸດລົດແລ້ວລົງໄປຢູ່ຕີນພູແຫງນເບິ່ງພຸ້ນແຫຼະ, ມັນຄົດ, ມັນຄ້ຽວ. ເພາະສະນັ້ນມັນເປັນພູອາດຈະບໍ່ຊັນຫຼາຍ, ແຕ່ວ່າມັນຍາວ. ໃນເມື່ອຍາວແລ້ວ, ເວລາລົດໃຫຍ່ໃສ່ເກຍໜຶ່ງເກຍສອງໃສ່, ຂັບຂຶ້ນໄປ, ຖ້າລົດຜູ້ໃດບໍ່ແຮງ, ມັນສຸດອັດຕາການເລັ່ງຂອງລົດແລ້ວ, ມັນສຸດແຮງຂອງມັນແລ້ວ, ມັນກະຊິມີແຕ່ໄຫຼລົງຖອຍຫຼັງເດ້ທ່ານຜູ້ຊົມເນາະ, ມັນກະຊິມີແຕ່ໄຫຼຖອຍຫຼັງລົງ. ມັນຈຶ່ງກໍ່ໃຫ້ເກີດຄັ້ງນີ້ ກະຄືລົດແກ່ນ້ຳມັນ ເຊິ່ງມາຈາກ ໜ້າຈະ ເບິ່ງແລ້ວໜ້າຈະມາຈາກໄຊຍະບໍ ຫຼືວ່າລູກຫຼວງພະບາງໄປໄຊຍະ, ແລ່ນລັດລົງໂຄ້ງ, ລົງໄປຮອດຕີນພູພຸ້ນນະ, ລົງໄປຮອດຫ້ວຍນ້ອຍ. ລົດດັບເພີງກະສຸດທີ່ຈະໄປຊ່ວຍເຫຼືອ, ແລ່ນເຂົ້າມາຮອດ ກະເຫັນແຕ່ຄວັນໄຟດຳຄຶກລຶກ, ແຕ່ວ່າລົດດັບເພີງບໍ່ສາມາດເຂົ້າໄປຊ່ວຍເຫຼືອໄດ້. ມັນຢູ່ລຸ່ມເຫວ ຫຼືວ່າສາຍທີ່ເອົາມາມັນບໍ່ຍາວພໍບໍເນາະ, ແລກໆຫັ້ນນະ. ແຕ່ວ່າໃນທີ່ສຸດແລ້ວ, ໃນທີ່ສຸດ ທ້າຍຄລິບວິດີໂອ ເຮົາກະເຫັນລົດດັບເພີງເພິ່ນສາມາດເຂົ້າໄປມອດໄຟໄດ້. ແຕ່ເຖິງຢ່າງໃດກໍຕາມ, ຢ່າລືມວ່າມັນເປັນລົດນ້ຳມັນ, ແກ່ນ້ຳມັນມາ, ນ້ຳທີ່ເຮົາໄປດັບລົດຄັນໜຶ່ງມັນຄົງຈະດັບບໍ່ໝົດ. ກວ່າວ່າຈະລົງໄປຮອດ, ໄຟຄົງຈະໄໝ້ລົດເຫຼືອແຕ່ຊາກເຊັ່ນເກົ່າເຊັ່ນເຄີຍ. ຢາກໃຫ້ພວກເຈົ້າໄປເບິ່ງຄລິບນີ້ຈາກໂຕຈິງ, ຈາກຜູ້ໃຊ້ລົດໃຊ້ຖະໜົນ, ເພິ່ນເປັນຜູ້ຖ່າຍມາ. ຂໍອະນຸຍາດເຈົ້າຂອງຄລິບ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປເບິ່ງກັນເລີຍ. ລົດຍັງບໍ່ຮູ້ ດັບເພີງກໍມອດບໍ່ໄດ້ຢູ່ກອງ. ອັນຕະລາຍ ອັນຕະລາຍ. ໂອ້ ຫ້ອມທາງໄປເລີຍ. ໂອ້ ເປັນຈັ່ງໃດທ່ານຜູ້ຊົມ FC ທັງຝັ່ງໄທ ແລະກະຝັ່ງລາວ ຕ້ອງຂໍຂອບບຸນຂອບຄຸນ FC ທັງຝັ່ງໄທເນາະ ຍາມໃດກະໃຫ້ຄວາມສົນອົກສົນໃຈວຽກບ້ານການເມືອງ ຂ່າວສານ ຂໍ້ມູນຂ່າວສານຈາກປະເທດລາວ. ບາງຄລິບທີ່ເຮົາລົງໄປ ເພິ່ນກໍມາບອກວ່າ ບໍ່ແມ່ນແຕ່ສະເພາະຢູ່ປະເທດລາວໄຟໄໝ້ ໄທກໍໄໝ້ທຸກມື້ວ່າຊັ້ນ. ມັນເປັນເລື່ອງທີ່ບັງເອີນ ເລື່ອງທີ່ຄາດການບໍ່ໄດ້ ບໍ່ມີໃຜເຮັດ ບໍ່ມີໃຜຢາກໃຫ້ມັນເກີດຂຶ້ນດອກ ວ່າຊັ້ນເດເນາະ. ກໍຕ້ອງຂໍຂອບບຸນຂອບຄຸນທີ່ລາຍງານມາວ່າໄທກໍເກີດ. ທີແລກກໍຄິດວ່າລາວເຈີອາຖັນຊັ້ນດອກ ໄຟໄໝ້ຕະຫຼອດ ມັນຢູ່ໄທກໍໄໝ້ເຊັ່ນດຽວກັນເນາະທ່ານຜູ້ຊົມເນາະ. ແລະເຫດການນີ້ກໍເປັນເຫດການທີ່ອຸທາຫອນສອນໃຈ ຖ້າຫາກວ່າຝົນຕົກ ທາງມື່ນເປັນໄປໄດ້ ຖ້າວ່າມັນຂຶ້ນບໍ່ໄດ້ ມັນເປັນພູທີ່ສູງຊັນ ກໍບໍ່ຕ້ອງຂຶ້ນ ຢຸດຈອດພັກສາກ່ອນ ເຮັດໃຫ້ພວກເຮົາລ່າຊ້າໄປຈັກ 1 ວັນກໍດີກວ່າເຮົາເອົາຊີວິດໄປຖິ້ມ ເຮົາເອົາຊັບສິນຂອງເຮົາໄປຖິ້ມ ທ່ານຜູ້ຊົມເນາະ. ເຫດການນີ້ບໍ່ມີການລາຍງານວ່າໂຊເຟີລົດລອດປອດໄພຫຼືບໍ່ ຫຼືວ່າສູນເສຍໃນຄັ້ງນີ້ ບໍ່ມີຜູ້ໃດບອກ ບໍ່ມີຜູ້ໃດແຈ້ງຂ່າວ ເຫັນແຕ່ໄຟລຸກຖ້ວມເນາະ ລົດກໍມາຊ່ວຍເຫຼືອ ມາດັບມາມອດ ແຕ່ບໍ່ຮູ້ວ່າລອດຈັກຄົນຫຼືບໍ່ລອດ ທ່ານຜູ້ຊົມເນາະ. ຄລິບນີ້ກໍໜ້າຈະຝາກຝັງໄວ້ສ່ຳນີ້ ຝາກ FC ທັງຝັ່ງໄທ ແລະກໍຝັ່ງລາວ ຈົ່ງພາກັນກົດໄລ້ກົດແຊ ແລະກໍກົດຕິດຕາມໃຫ້ຂ້າພະເຈົ້າແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນທີ່ສຸດຄືຢ່າກົດຂ້າມໂຄສະນາເດີ້ ເພາະວ່າຊ່ອງຂອງຂ້ອຍນີ້ຍອດວິວມັນນ້ອຍ. ຄັນຖ້າວ່າເຫັນໂຄສະນາກະບໍ່ຕ້ອງກົດຂ້າມ ເບິ່ງໃຫ້ແດ່ ໃຫ້ມັນຈົບໂຄສະນາ ເພື່ອວ່າຂ້ອຍຈະໄດ້ເງິນຄ່າເຂົ້າຕົ້ມ ຄ່າຂະໜົມ ຄ່ານ້ຳມູກ ຄ່ານ້ຳມັນ ຄ່າເນັດ ທີ່ຂ້ອຍຈະໄປຊອກຫາຂໍ້ມູນຂ່າວສານມາໃຫ້ພີ່ນ້ອງທັງຝັ່ງລາວ ຝັ່ງໄທ ໄດ້ຮັບໄດ້ຮູ້ນຳກັນອີກຫຼາຍໆເລື່ອງທີ່ຍັງຈະເກີດຂຶ້ນຢູ່ໃນປະເທດລາວຂອງພວກເຮົາ ທ່ານຜູ້ຊົມເນາະ. ບາງຊ່ອງອາດຈະບໍ່ເຮັດ ແຕ່ຊ່ອງຂອງຂ້ອຍຊອກສັນຫາມາເຮັດໃຫ້ພວກເຈົ້າ. ທີ່ສຳຄັນ ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຕໍ່ວິດີໂອນີ້ ຫຼືຢາກຝາກຕຳໜິຕິເຕືອນເຈບໍ່ລາວ ກໍສາມາດສົ່ງຂ່າວມາຫາພວກເຮົາໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.